ຢາກຮຽນເທຣດ ສອນຢູ່ບໍ່? ຖ້າຂ້ອຍສອນລະຊິເອົາໄປປັບໃຊ້ຢູ່ບໍ່ລະ? ມີທີມງານຂ້ອຍຫຼາຍຄົນທີ່ຢູ່ໃນກຸ່ມຢູ່ໃນທີມ ຂ້ອຍໄດ້ແນະນຳ ໄດ້ແບ່ງປັນໃຫ້ ບໍ່ໄດ້ເອີ້ນວ່າເປັນການສອນກໍໄດ້. ຢູ່ໃນກຸ່ມທຸກຄົນກໍຮຽນຟຣີຢູ່ແລ້ວ ບໍ່ໄດ້ມີຄ່າໃຊ້ຈ່າຍອີ່ຫຍັງຕ່າງໆ ກໍຄືການເທຣດຕາມເທຣນ ຢ່າສວນເທຣນ. ແຕ່ຫຼາຍໆຄົນກໍສວນເທຣນ. ສຳລັບຄລິບນີ້ທຸກຄົນ ຂ້ອຍມາເວົ້າເຖິງການເທຣດສວນເທຣນເປັນຈັ່ງໃດ. ການເທຣດສວນເທຣນນີ້ຕົງກັນຂ້າມກັບຄລິບມື້ວານນີ້ທີ່ຂ້ອຍໄດ້ເວົ້າໄປວ່າ ເຮົາເທຣດຕາມຄົນສ່ວນຫຼາຍ ການເທຣດຕາມເທຣນ. ແລະ ຄລິບນີ້ເນາະ ເວົ້າເຖິງການເທຣດສວນເທຣນ. ສຳລັບມື້ນີ້ເນາະ ຂ້ອຍເຂົ້າໄປເທຣດໃນມີດຕິງເທຣດເນາະ ຂ້ອຍໄດ້ເທຣດສົດໆໃຫ້ທີມງານເບິ່ງເນາະ ເປັນເທຣນຂາລົງ ແຕ່ຂ້ອຍເຂົ້າອໍເດີຊື້ໄປ. ຮູ້ບໍ່ວ່າເປັນຈັ່ງໃດ? ຂ້ອຍພາດໄປສາມໄມ້ຕິດ. ຂ້ອຍຕ້ອງອາໄສໃນການຄູນເງິນ ເທຣດແບບມາຕິງເກວ ໄປວິນໃນໄມ້ທີສີ່ ແລ້ວຄ່ອຍໄດ້ກຳໄລກັບຄືນມາໜ້ອຍໜຶ່ງ. ອັນນີ້ເວົ້າເຖິງການເທຣດສວນເທຣນເນາະ ຫຼັກໆ ຄັນວ່າໃຜທີ່ບໍ່ມີງົບ ບໍ່ສາມາດທີ່ຈະຈັບຈຸດຕະຫຼາດໄດ້ແທ້ໆ ຢ່າຫາທຳເນາະ ການເທຣດສວນເທຣນ. ຕອນນີ້ຂ້ອຍກໍເບິ່ງກາບຢູ່ເນາະ ມາ ດຽວຂ້ອຍຈະມາໃຫ້ທຸກຄົນເບິ່ງເນາະວ່າການເທຣດສວນເທຣນມັນເປັນຈັ່ງໃດເນາະ. ເທຣນ ຂ້ອຍໄດ້ຢ້ຳໄປໃນຄລິບມື້ວານວ່າມັນມີສາມເທຣນ ຂາຂຶ້ນ ໄຊເວ ຂາລົງ ສະຫຼັບກັນໄປກັນມາເນາະ. ວ່າເລື່ອງກາບໃນ 24 ຊົ່ວໂມງ ມັນບໍ່ເປັນເທຣນຂາຂຶ້ນກໍເປັນຂາລົງ ບໍ່ເປັນຂາລົງກໍເປັນໄຊເວເນາະ ມັນສະຫຼັບປະປົນກັນໄປ. ໂອເຄ ດຽວເຮົາມາເບິ່ງເນາະ ຕອນນີ້ກໍເອີ້ນໄດ້ວ່າເປັນແນວໂນ້ມຂາລົງ ແຕ່ວ່າມັນອາດຈະເປັນສະຫຼັບແດ່ ອາດຈະເປັນໄຊເວຫຼາຍກວ່າເນາະ ເລື່ອງການເທຣດສວນເທຣນ. ເອີ້ນໄດ້ວ່າກາບຊ່ວງນີ້ກໍບໍ່ຄ່ອຍເປັນເທຣນປານໃດເນາະ. ມາ ຊິລອງເຂົ້າຈັກໜຶ່ງອໍເດີ ເຂົ້າຊື້ໄປເນາະ ເຂົ້າຊື້ໄປ ອໍເດີນີ້ ເຂົ້າຊື້ໄປ. ດຽວມາເບິ່ງນຳກັນເນາະ. ສຳລັບໃນກໍລະນີກຣາຟເປັນເທຣນເນາະ ມັນຈະຊັດເຈນແບບນີ້ເນາະ ຄືເຮົາເທຣດສວນເທຣນນີ້ ເຮົາກຳລັງສວນແນວທາງຕະຫຼາດເນາະ ສວນກຸ່ມຄົນສ່ວນຫຼາຍວ່າຊັ້ນຊະເນາະ ສວນກຸ່ມຄົນສ່ວນຫຼາຍ ເຫັນບໍ່? ມັນເປັນຂາລົງນີ້ເນາະ ເຮົາລະຊື້ຢ່າງດຽວນີ້ບໍ່ໄດ້ເນາະ. ເບິ່ງເນາະ ສັງເກດເບິ່ງເນາະ ເຫັນບໍ່? ໂອ້ ຖ້າວ່າຊູມເບິ່ງຍ້ອນຫຼັງທຸກຄົນ ເຫັນບໍ່? ອໍເດີນີ້ນີ້ໜ້າຈະ ໂອເຄ ວິນເສີຍເນາະ ວິນເສີຍ. ຊ່ວງນີ້ມັນເປັນກຣາຟຊົງໄຊເວເນາະ ມັນບໍ່ເປັນເທຣນເນາະ. ຄືມື້ນີ້ເນາະ ຖ້າວ່າໃຜທີ່ໄດ້ເຂົ້າຮ່ວມມີດຕິງຂອງຂ້ອຍນີ້ ຈະເຫັນເລີຍວ່າການສວນເທຣນເປັນຈັ່ງໃດເນາະ. ໂອ້ ເປັນຊົງໄຊເວເບິດເລີຍເນາະ ວ່າຊິເທຣດສວນເທຣນໃຫ້ທຸກຄົນເບິ່ງເນາະ ສວນເທຣນໃຫ້ທຸກຄົນເບິ່ງ. ໃຫ້ທຸກຄົນມາເບິ່ງເນາະ ອັນຕົວທີ່ຂ້ອຍສວນເທຣນອັນນີ້ເນາະ ເວັນນີ້ ເວັນນີ້ທຸກຄົນເນາະ ເຫັນບໍ່? ມື້ນີ້ກໍໄດ້ກຳໄລມາໜ້ອຍດຽວເນາະ ກຳໄລມາໜ້ອຍດຽວສຳລັບມື້ນີ້. ມາເບິ່ງນຳກັນເນາະ ເຫັນບໍ່? ນີ້ເລີຍເນາະ. ການເທຣດສວນເທຣນນີ້ແນ່ນອນເນາະ ເຮົາຕ້ອງອາໄສໃນການຄູນເງິນນຳທຸກຄົນເນາະ. ທີ່ຈິງຂ້ອຍກໍໄດ້ແນະນຳໃຫ້ທີມງານໄປຫຼາຍວ່າຢ່າເທຣດສວນເທຣນເນາະ ແຕ່ກໍຄືເວົ້າເນາະ ຂ້ອຍກໍບໍ່ໄດ້ເປັນອາຈານສອນເນາະ ຄືຂ້ອຍໄດ້ບອກໄປເນາະ ຂ້ອຍໄດ້ແນະນຳໄປ ແຕ່ວ່າບໍ່ເຮັດຕາມ ສວນເທຣນ. ອັນສວນເທຣນນີ້ແນ່ນອນວ່າ ຖ້າເຮົາສວນບໍ່ຖືກຈຸດ ເຮົາເຈັບໜັກແນ່ນອນ. ແນ່ນອນມັນອາດຈະເປັນເທຣນຂາລົງ ແຕ່ວ່າມັນກໍບໍ່ໄດ້ລົງເຖິງຂັ້ນແບບລົງແບບບໍ່ພັກໂຕເລີຍ. ຖ້າຊິເທຣດສວນເນາະ ຕ້ອງຮູ້ວ່າຊ່ວງໃດມັນຊິພັກໂຕເນາະ ສຳລັບໂຕນີ້ສຳຄັນເນາະ. ແຕ່ທາງທີ່ດີຢ່າເທຣດສວນເທຣນທຸກຄົນ. ສວນເທຣນນີ້ມີໂອກາດເຈັບໂຕໄດ້ ຖ້າເຮົາບໍ່ມີງົບຄູນເງິນ ມີໂອກາດທີ່ຈະເສຍເນາະ. ກະສຳລັບຄອມເມັນນີ້ເນາະ ວ່າຢາກຮຽນເນາະ ຂ້ອຍກະຍິນດີແຊແບ່ງປັນປະສົບການໃຫ້. ແຕ່ກະຢ້ຳເດີ ຂ້ອຍບໍ່ໄດ້ແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດ. ແຕ່ຂ້ອຍແບ່ງປັນຄວາມຮູ້ ຂ້ອຍແຊໃຫ້ແບບຟຣີໆເນາະ ເພາະວ່າຂ້ອຍເອງກໍພັດທະນາທີມໄປພ້ອມ ແຊຄວາມຮູ້ໃຫ້ກັບທີມງານເນາະ ຄົນທີ່ສົນໃຈຢາກສຶກສາທາງດ້ານນີ້ເນາະ. ກໍຢ້ຳວ່າມັນມີຄວາມສ່ຽງສູງຫຼາຍ ຖ້າເຈົ້າຄິດວ່າຕົວເອງບໍ່ເໝາະເນາະ ໃນການເທຣດ ໃນການລົງທຶນນີ້ ຂ້ອຍບໍ່ແນະນຳເລີຍເນາະ ໃຫ້ໄປສຶກສາເຮັດອາຊີບອື່ນຈະເປັນການດີເນາະ. ເພາະວ່າທຸກຢ່າງກ້າວເນາະ ເອີ້ນວ່າຢືນຢູ່ບົນຄວາມສ່ຽງເນາະ ວ່າເລື່ອງການເທຣດ ຕົວນີ້ແຫຼະທຸກຄົນເນາະ. ໂອເຄ ຢ້ຳວ່າທຸກໆການລົງທຶນມີຄວາມສ່ຽງທຸກຄົນເນາະ ໃຫ້ສຶກສາຫາຄວາມຮູ້ດີໆເນາະ ກ່ອນທີ່ເຮົາຈະນຳເງິນຂອງເຮົາເຂົ້າໄປເທຣດ ເຂົ້າໄປລົງທຶນ ຕ້ອງສຶກສາຫາຄວາມຮູ້ດີໆ ແລະ ບໍລິຫານຄວາມສ່ຽງໃຫ້ດີໆເດີທຸກຄົນເດີ. ໂອເຄ ສຳລັບຄລິບນີ້ທຸກຄົນເນາະ ວ່າເລື່ອງການເທຣດສວນເທຣນເນາະ ໃຜໆກໍສວນໄດ້ ແຕ່ສວນຈັ່ງໃດລະ ໃຫ້ເຮົາສວນແບບມືອາຊີບ. ທຸກຄົນໄປເບິ່ງຄລິບຍາວຄລິບເຕັມເນາະ ໃນການເທຣດສວນເທຣນຂອງຂ້ອຍໄດ້ຢູ່ໃນແອັບແດງເນາະ ຂ້ອຍໄດ້ເອົາລົງໄວ້ໃຫ້ມື້ອື່ນ ເຂົ້າໄປເບິ່ງໄດ້ເລີຍທຸກຄົນເນາະ. ໂອເຄ ຢ້ຳວ່າທຸກໆການລົງທຶນມີຄວາມສ່ຽງ ສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນ. ກົດຕິດຕາມໄວ້ທຸກຄົນ ແລ້ວເຮົາມາເຈີກັນໃໝ່ໃນຄລິບຕໍ່ໄປ.